ນີ້ແລ້ວພີ່ນ້ອງເອີຍເນາະ ພຸ້ນ ຖືວ່າສວຍງາມ ສວຍງາມ ດີໃຈ ດີໃຈເນາະ ດີໃຈນຳ ດີໃຈນຳ ໄດ້ເຮືອນງາມແບບນີ້ພີ່ນ້ອງເດີ ຂຶ້ນໄປເທິງກ່ອນ ມື້ນີ້ກະເອົາເຄື່ອງເອົາຂອງມາຊ່ອຍກັນພີ່ນ້ອງເນາະ ມື້ນີ້ຢູ່ທາງເທິງເຮືອນພຸ້ນແຫຼະ. ໂອ້ ນານຜັກນານໝີ່ແລ້ວເນາະ ງາມເນາະ ເພິ່ນຫົດນ້ຳເດ້ພີ່ນ້ອງເອີຍເນາະ ດິນຊຸ່ມຊັບເບິ່ງແດ່ ຄັກກະດີ ໂພນເດ້ ແຖວນີ້ປູກຜັກເດີເນາະ ເຈີນໂພນລົງໄປນີ້ກໍງາມແລ້ວ ງາມແລ້ວພີ່ນ້ອງເອີຍເນາະ ໂຕ ບັນດົງບັນໄດ ຄັກແນ່ອີ່ຫຼີ ບາດນີ້ກໍໄດ້ ຂໍໂທດຂໍອະໄພ FC ຫຼາຍໆ ພີ່ນ້ອງເອີຍເນາະ ເປັນອອກເປັນໄອນຳພ້ອມແດ່ ອຸ້ຍ ຫຼາຍໆໆໆ ເຄື່ອງຂອງອາຍະຢູ່ນີ້ເນາະ ໂອ້ ມາຢູ່ຮົ່ມພີ້ໄດ້ເຮົາເນາະ ໂອ້ ຄັກອີ່ຫຼີພີ່ນ້ອງນີ້ ເຄື່ອງຂອງເອົາມາມື້ນີ້ໄດ໋ນີ້ ເຕັມເບິດ. ໂດຍ ພີ່ນ້ອງ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍເດີ ພີ່ນ້ອງເດີ. ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງພາພໍ່ແມ່ພີ່ນ້ອງ FC ມາຫາທາງຄອບຄົວນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ FC ກໍຄືຊິຈຳຊື່ກັນໄດ້ຢູ່ ອີກບໍ່ດົນອີກບໍ່ນານເພິ່ນກໍຄືຊິໄດ້ຂຶ້ນເຮືອນໃໝ່ເນາະ ຂຶ້ນເຮືອນໃໝ່. ມື້ນີ້ທາງບ່າວຈິດເອງເນາະ ກໍໄດ້ມານຳກັນກັບທາງບ່າວແສນ ບ່າວແສນເພິ່ນຊື້ເຄື່ອງຂອງເນາະ ມັນເປັນສາດເສື່ອໝອນມຸ້ງເນາະ ຕຽມພ້ອມຂຶ້ນເຮືອນໃໝ່ວ່າຊັ້ນນະ ພີ່ນ້ອງເອີຍ. ເພາະວ່າ ອັນນ່າ ທາງບ່າວຈິດເອງເນາະ ກັບທາງບ່າວແສນ ບ່າວສາລີ ສາມຄົນ ມື້ນີ້ກໍໄດ້ກຳລັງຊິມຸ່ງໜ້າເນາະ ຂຶ້ນໄປເຊໂປນເນາະ ວ່າແລ້ວກໍຂຶ້ນໄປຊອກວຽກຊອກງານຢູ່ທາງນັ້ນແຫຼະ ພີ່ນ້ອງເອີຍ. ລາງເທື່ອລາງທີມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ວຍເນາະ ຄອບຄົວຜູ້ທີ່ວ່າທຸກຍາກລຳບາກຢູ່ທາງພຸ້ນຫັ້ນນະ ພີ່ນ້ອງ ເພາະວ່າຢູ່ທາງເຂດເຮົາກະຄື FC ຮູ້ຫັ້ນແຫຼະ ຢູ່ໃນຂົງເຂດນີ້ເນາະ 3-4 ປີແລ້ວທີ່ວ່າທາງທີມງານເຮົາເນາະ ໄດ້ເຮັດຢູທູບມາ ກະເລື່ອງຄວາມທຸກຄວາມຍາກກະຄືຊິບາງເບົາໄປແລ້ວລະ ພີ່ນ້ອງເອີຍ. ມີແຕ່ວ່າຊິຂຶ້ນໄປທາງເໜືອນຳແດ່ ບາດນີ້ກະໄດ້ ກະຢາກຮັບງານ ຢາກຮັບຜິດຊອບຢູ່ທາງເໜືອນຳພ້ອມ ເພາະວ່າຢູ່ເຂດນັ້ນນະ ບອກຕົງໆເລີຍກໍຄືເລື່ອງຄົນທຸກຄົນຍາກນີ້ແຫຼະ ຖືວ່າຫຼາຍ ຫຼາຍກວ່າ ຫຼາຍກວ່າອີ່ຫຼີພີ່ນ້ອງເນາະ. ມີແຕ່ວ່າຊິເປັນຈັ່ງໃດເດີພີ່ນ້ອງເດີເນາະ ຕິດຕາມຮັບຊົມເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ. ໄປມື້ນີ້ເອງ ໄປມື້ນີ້ເນາະ ທາງບ່າວຈິດເອງເນາະ ພ້ອມດ້ວຍກັບທາງບ່າວແສນນີ້ແຫຼະ ກະຕັ້ງຈິດຕັ້ງໃຈໄປພີ່ນ້ອງເນາະ. ຈັກຊິເປັນຈັ່ງໃດແຫຼະເນາະ ຈັກຊິຕົກຢູ່ທາງໃດພີ່ນ້ອງເດີ ມື້ນີ້ເດີ. ມີແຕ່ວ່າຂຶ້ນໄປເພື່ອຮອດພຸ້ນກໍຄືຊິໄດ້ນອນແຫຼະ ຫາມື້ອື່ນພຸ້ນແຫຼະ ຊອກວຽກຊອກງານເນາະພີ່ນ້ອງເນາະ. ໄປຊະພີ່ນ້ອງ ໄປຕິດຕາມຮັບຊົມເບິ່ງ ຖາມໄຖ່ເບິ່ງເຮືອນຊານລານແປ້ນເຮືອນງາມຂອງທາງນ້ອງໆເພິ່ນກ່ອນ ມື້ນີ້ກໍໄດ້. ໄປພີ່ນ້ອງເອີຍ. ລະດູໃບໄມ້ຫຼົ່ນແລ້ວພີ່ນ້ອງເອີຍເນາະ ໃບໄມ້ຫຼົ່ນ ຈັກໜ້ອຍກໍໃບໄມ້ອ່ອນເນາະ ອີງຕາມລະດູການເນາະ. ຊ່ວງໃບໄມ້ຫຼົ່ນນີ້ແມ່ນຫຍັງເດ້ເນາະ ແຕ່ກໍອີກບໍ່ເຫິງແຫຼະ ຈາກທີ່ເບິ່ງປ່າເບິ່ງຕອກນີ້ ຄືຈັກໜ້ອຍກໍຊິໄດ້ຍິນສຽງແມງຈີ່ຈັ່ນແຫຼະພີ່ນ້ອງເອີຍ. ແດດເນາະ ຄັກແນ່ດີວ່າ. ເອົາ ສະບາຍດີ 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 ສະບາຍດີ. ແດດແຮງອີ່ຫຼີຫຍັງວະ ແດດແທ້ແດດວ່າ ເປັນຮຸ່ງເລື່ອງຫຍັງເລີຍ ຄັກແນ່ອີ່ຫຼີ. ວິດແລ້ວບັດນີ້ເນາະ ໜາວເນາະ. ເອີ ຄືຊິໃບໄມ້ລ່ວງແລ້ວບາດນີ້ ໃບໄມ້ລ່ວງ. ອ້າວ ແມ່ນນີ້ເດ້ ບໍ່ ໃບໄມ້ມັນເລີ່ມ ມັນຊິແດດຈັດແລ້ວ ໃບໄມ້ມັນກໍຫຼົ່ນແລ້ວບາດນີ້ ໃກ້ຊິໄດ້ກິນຕຳແມງຈັກຈັ່ນແລ້ວ. ເອົາ ຈັກໜ້ອຍກໍຍັນໆແລ້ວບາດນີ້. ເອົາເນາະ ອີກບໍ່ເຫິງກໍດຳນາແລ້ວ ເດືອນ 4 ເດ້ ເດືອນ 4 ອັນນັ້ນ ໄວຂະໜາດເນາະ ແມ່ນ 5 6 ຫັ້ນນະ ອີກ 2 ເດືອນ 2 ເດືອນໜຶ່ງ 5 6 ກໍຫວ່ານກ້າແລ້ວ ເສຍຫຍ້າ. ເອົານີ້ສອງ ເດືອນ 2 ເນາະ ເດືອນ 2 ອັນນະສາກົນ ເດືອນ 2 ຫ້າ ສາມ ສີ່ ໃຫ້ອີກ 3 ເດືອນນະ. ປະມານນັ້ນ. ແຕ່ວ່າເດືອນທີສາມນີ້ມັນໄດ້ເຮັດໄດ້. ແມ່ນ. ອີກ 2 ເດືອນເຕັມໆ. 2 ເດືອນເຕັມໆ. ເອົາ ພີ່ນ້ອງເອີຍເນາະ ເປັນກຳລັງຈິດກຳລັງໃຈໃຫ້ຄົນເຮັດນານີ້ເດີພີ່ນ້ອງເດີເນາະ ເມື່ອຍຢູ່ໄດ໋ໃນໃຈກໍໄດ້. ໂອ້ ມັນກໍເບິດເທົ່ານັ້ນແຫຼະ ເຮັດນາເນາະ. ແຕ່ວ່າບໍ່ເຮັດບໍ່ໄດ້ ບໍ່ມີກິນພີ່ນ້ອງເອີຍ ຄັນບໍ່ເຮັດນີ້ກໍໄດ້. ຕ້ອງໄດ້ເຮັດແຕ່ລະປີຫັ້ນແຫຼະ. ຕ້ອງໄດ້ເຮັດ ຕ້ອງໄດ້ເຮັດ. ໄປຊັ້ນ ດຽວຊິເຂົ້າໄປຫາເພິ່ນກ່ອນ. ໂດຍ. ໂອ້ ເນາະ ໄປຫາເພິ່ນ ຊື້ເຄື່ອງຢູ່ທີ່ນອນມາໃຫ້ເພິ່ນບໍ່ຈິດເອີຍ. ຫຼາຍຊ່ຳເນາະມື້ນີ້. ໂດຍ. ໄປຊະ ໄປຫາເພິ່ນກ່ອນເດີ. ໂດຍ ໂດຍ. ໂອເຄ ໄປຊະພີ່ນ້ອງ. ປາດ ຍາມນີ້ເຖິງຊິຢູ່ປ່າກໍຮ້ອນຄືເກົ່າພີ່ນ້ອງເນາະ ຍາມເດືອນສີ່ເດືອນຫ້າ ຖ້າບໍ່ມີນ້ຳມີໃນ ບໍ່ມີນ້ຳຊົງນ້ຳສ້າງນີ້ ປາດ ແຮງຢູ່ຍາກເລີຍພີ່ນ້ອງ ແຮງຢູ່ຍາກແລ້ວເນາະ. ປຸບລົງມາຢູ່ກະຕ໊ອບນ້ອຍເນາະ. ມັນບໍ່ໄຫວ ມັນແດດເນາະ. ຫາຂຽດຍາມນີ້ກໍຊິໄດ້ຢູ່ບໍ່ນີ້ ນ້ອງເອື້ອງນ້ອງຕັນ? ໄດ້ບໍ່? ເອົາ ສະບາຍດີ. ໄປກ້ານຂຽດ. ໂດຍ. ໂອ້ ໂດຍ ໂດຍ ໂດຍ. ນີ້ກໍໄດ້ລະ ຄຳໜຶ່ງນະມາເດີລູກເອີຍ. ຮະ? ຫອມແຕ່ຄືນ ຄືນເຮີ. ໂອ້ ຄຳໜຶ່ງບໍ່? ໂດຍ. ວັນຄານ. ວັນຄານ. ມື້ວັນຄານເລີຍ. ໂດຍ. ໂອ້ ມື້ກໍມື້ຫຼັບ. ມື້ ມື້ຫຼັບເນາະ ມື້ນີ້ເນາະ. ມື້ ມື້ຫຼັບ ອອກໃໝ່ຄຳໜຶ່ງ. ໂດຍ. ມື້ນີ້ມື້ວັນທິດ. ມື້ ມື້ວັນຈັນ. ໂດຍ. ມື້ຮື. ໂດຍ. ໂອ້ ເອົາ ເອົາ ເອົາ. ເພິ່ນຫໍ່ເຂົ້າຕົ້ມສັ່ງໄວ້ ຕົ້ມມື້ອື່ນແມ່ຊິໄປຊື້ຜັກ. ອໍ ແມ່ໄປຊື້ຜັກຕະຫຼາດເມືອງໃໝ່ສະພອນເດ້. ອໍ. ເຊົ້າເພິ່ນວ່າຊິເອົາປາແດ່ ເອົາເປັດແດ່ ໄກ່ແດ່ນະ. ກຽມພ້ອມເດ້ເນາະ. ໂດຍ ເຮັດພາຂວັນຈົບໃຈແລ້ວໂດຍ. ສະພຸ້ນແຫຼະ ຄັນວ່າມາທ່ວງມາທັນເດີ. ໂດຍ. ກະຊິມາ ມື້ນີ້ນະ ພຸ້ນໄດ້ຊິຂຶ້ນໄປນອນຢູ່ເຊໂປນມື້ນີ້ນັ້ນ. ໂດຍ. ຊິມີແຜນການວ່າຊິຂຶ້ນໄປທາງເຊໂປນພີ່ນ້ອງເດີເນາະ. ມາບໍ່ທັນກະມື້ຫຼັງມາຍ້ອນຫຼັງກໍໄດ້ເນາະ. ໂດຍ. ເອີຍ ໃສຊະ ພໍ່ໄປໃສ? ເພິ່ນໄປຫາເຂົາ ພໍ່ບ້ານເຂົາອັນນັ້ນພຸ້ນແຫຼະ ຢູ່ບ້ານ ບ້ານພຸ້ນແຫຼະ. ພວກກະໂຊກະໂຊເຂົາເດ້ ບັດຄືນນີ້ແຫຼະ ຫຼາຍຄົນເຕີບແລ້ວ. ບໍ່ກ່າວແນ່ເນາະ. ນັ້ນແຫຼະ ເຈົ້າວ່າຢ້ານເປັດບໍ່ພໍແລ້ວ ແມ່ລະຊິເອົາປາພ້ອມວ່າ. ເອົາເນາະ ຫາເບິ່ງ ບ້ານນີ້ເດ້ ຫາຊອກເບິ່ງ. ໂດຍ. ເນາະ ຊອກເບິ່ງພີ່ນ້ອງເດີເນາະ. ເອົາ ດີໃຈນຳໄດ໋ເດີ ດີໃຈນຳ ດີໄດ້ເຮືອນໃໝ່ແລ້ວເນາະ. ໄດ້ເຮືອນໃໝ່ຄັກແນ່ດີພີ່ນ້ອງເອີຍ. ນັ້ນແຫຼະ ແຕ່ວ່າໝູ່ຂ້ອຍເນາະ ຄືນຢູ່ກັບອ້າຍໄລ່ ເພິ່ນກະມື້ຮອດຄືມື້ເພິ່ນຊິມາແລ້ວວ່າ. ອໍ ຊິລົງມາແຕ່ພຸ້ນແລ້ວວ່າ. ເພິ່ນຍັງຢູ່ພຸ້ນຢູ່ບໍ່ດຽວນີ້? ແມ່ນແຫຼະ. ອໍ ຂຶ້ນແລ້ວມື້ນີ້. ອັນນີ້ກໍຊິຂຶ້ນໄປເທິງພຸ້ນແຫຼະ ນີ້ກໍຂຶ້ນໄປແລ້ວກໍພຸ້ນແຫຼະ ໄປຍັງບໍ່ເຄີຍຮັບຜິດຊອບງານຢູ່ທາງນັ້ນ ແບບເປັນການເປັນງານແບບທາງນີ້ປານໃດຫັ້ນນະພີ່ນ້ອງເນາະ. ມີແຕ່ເຮົາຂຶ້ນໄປແຈກເຄື່ອງແຈກຂອງທຳມະດາ ທາງທີມງານເຮົາເນາະ. ດຽວຊິໄປເບິ່ງກ່ອນ. ເພິ່ນກໍມາເມື່ອອາໄພອັນນີ້ແລ້ວ ເພິ່ນໂທວ່າ ເຮືອນນ້ອງອຶ່ງນ້ອງຕັນໂທ ໄພດອກມັນເພິ່ນຊື້ຕາຍໄປໄດ້ເລີຍ. ອໍ ແຕ່ດອກນີ້ເພິ່ນກໍແລ່ນມາ ມື້ນັ້ນ ມື້ຂຶ້ນໄປເຊໂປນກ່ອນວ່າແມ່ເອີຍ. ອໍ ບັດຮອດມື້ ບອກມື້ເພິ່ນໄດ້ດອກ ບັດຮອດມື້ເຮົາຈັ່ງແລ່ນລົງມາ. ອໍ ບອກໄດ້ເນາະ. ບອກໄວ້ ບອກໄວ້. ເປັນ ບອກໄວ້ແລ້ວ ເພິ່ນວ່າບັດນັ້ນເຮົາຊິມາ. ເປັນມື້ວັນຄານພີ່ນ້ອງເດີເນາະ. ວັນຄານ. ເປັນມື້ວັນຄານ ມື້ຂຶ້ນເຮືອນໃໝ່ໃສ່ເຮືອນງາມເພິ່ນໄດ໋. ຄັກເນາະ. ໂອ້ ດີໃຈເດ້ເນາະ ນ້ອງອຶ່ງເນາະ ນ້ອງຕັນເນາະ. ນ້ອງຕັນຜູ້ນ້ອຍນີ້ເນາະ. ໂດຍ. ກ້ານຂຽດຕິ ມື້ຄືນນີ້ຕິ? ພໍໄດ້ຫຼາຍເຕີບ ມື້ນີ້ແລງເຕັກເອົາມັນໄດ້. ໄປຫາຂາຍບໍ່? ແມງບໍ່ແດງກະ ມາກິນ. ແມງບໍ່ແດງກະໄດ້ຢູ່ ຫາມັນຍັງບໍ່ຕົ້ມ. ມີຫຍັງຮີຫຼາຍ ແມ່ໄປວານນີ້ກັບຕ້ອຍນຳນີ້ນັ້ນ ໄດ້ເປັນໂທດບັກໃຫຍ່ພຸ້ນແຫຼະ. ມັນຫາກບໍ່ຕຸງບໍ່? ມັນບໍ່ຕຸງ ເຫັນມັນຕຸງຊິ ໂອ້ຍ ແມ່ນວ່າ. ອໍ ອັນນີ້ມັນຍັງຮີຫຼາຍກວ່າຊິ ໄຂ່ມົດແດງໄດ໋ຍາມນີ້ເນາະ. ຄັກຢູ່ໃດ໋ ໄຂ່ມົດແດງກໍໄດ້. ຂຽດນີ້ເຮັດຈັ່ງໃດກໍ ຊ້ອນເອົາ ຫຼືວ່າ ກ້ານ ກ້ານບໍ່? ກ້ານ ໄປກັບໃຜກໍ? ເອົານີ້ຕິ ໄປກັບໝູ່ ກັບໝູ່ນຳນີ້. ອໍ ນີ້ເພິ່ນເອົາມາຊວນ ໄປສອງຄົນ ເພິ່ນໄດ້ຄືນເຂົາບໍ່ໄປ ບໍ່ກ້າໄປແລ້ວສອງຄົນນີ້ ກໍໄດ້ຫຼາຍເຕີບໄດ໋ ເຂດນາເຂດຫຍັງ. ດີແລ້ວຊັ້ນ ຫາຂຽດຢູ່ໃສ ຢູ່ຫ້ວຍບໍ່? ບໍ່ນຳນີ້ ເຫັນມັນຢູ່ຫ້ວຍຊື່ ຄືພໍຊ້າງມາ ມັນ ໂອ້ ໄດ້ເຄິ່ງຄູ່ໄດ້ ເຫັນໄປເອົາ. ອໍ ເຂົາໄດ້ຂຽດຈິກຂຽດລະຄຳ. ໂອ້ ຄືດີແທ້ເນາະ. ມັນເອົານີ້ເຂົາໄດ້ແທ້ໆ ໄດ້ ເອົາໄດ້ພີ່ນ້ອງເອີຍເນາະ ຫຼືວ່າ ຕຶກໄດ້ ຮ້ອນຊັບເປັນນີ້ເນາະ. ມັນຊີວິດຍາມໜາວ ຫຼືວ່າຍັງຊິກັບມາຢູ່ບໍ່ຍາມໜາວນີ້ເນາະ. ໄປຊະໄປ ນ້ອງອຶ່ງ ນ້ອງຕັນ ໄປເບິ່ງເຮືອນງາມປະ. ເບິ່ງເດີ ໄປກ່ອນເດີ ໄປເບິ່ງເຮືອນງາມກ່ອນ. ນີ້ເດ້ພີ່ນ້ອງເນາະ ບ່ອນເກົ່າບ່ອນເດີມເພິ່ນເດີເນາະ. ຖືວ່າຜຸພັງໄປຫຼາຍເຕີບແລ້ວ. ບັດທີນີ້ກໍປາໂທ້ ເຮືອນງາມເດີພີ່ນ້ອງເດີ ເຮືອນງາມ ເຮືອນງາມ. ເບິດໂຕນີ້ ເບິດໂຕນີ້ແລ້ວພີ່ນ້ອງເອີຍເນາະ ພຸ້ນ. ຖືວ່າສວຍງາມ ສວຍງາມ. ດີໃຈ ດີໃຈເນາະ ດີໃຈນຳ ດີໃຈນຳ. ໄດ້ເຮືອນງາມແບບນີ້ພີ່ນ້ອງເດີ. ຂຶ້ນໄປເທິງກ່ອນ. ມື້ນີ້ກະເອົາເຄື່ອງເອົາຂອງມາຊ່ອຍກັນພີ່ນ້ອງເນາະ ມື້ນີ້ຢູ່ທາງເທິງເຮືອນພຸ້ນແຫຼະ. ໂອ້ ນານຜັກນານໝີ່ແລ້ວເນາະ ງາມເນາະ. ເພິ່ນຫົດນ້ຳເດ້ພີ່ນ້ອງເອີຍເນາະ ດິນຊຸ່ມຊັບເບິ່ງແດ່. ຄັກກະດີ ໂພນເດ້ ແຖວນີ້ປູກຜັກເດີເນາະ. ເຈີນໂພນລົງໄປນີ້ກໍງາມແລ້ວ ງາມແລ້ວພີ່ນ້ອງເອີຍເນາະ. ໂທ້ ບັນດົງບັນໄດ ຄັກແນ່ອີ່ຫຼີ ບາດນີ້ກໍໄດ້. ຂໍໂທດຂໍອະໄພ FC ຫຼາຍໆ ພີ່ນ້ອງເອີຍເນາະ ເປັນອອກເປັນໄອນຳພ້ອມແດ່. ອຸ້ຍ ຫຼາຍໆໆໆ ເຄື່ອງຂອງອາຍະຢູ່ນີ້ເນາະ. ໂອ້ ມາຢູ່ຮົ່ມພີ້ໄດ້ເຮົາເນາະ. ໂອ້ ຄັກອີ່ຫຼີພີ່ນ້ອງນີ້ ເຄື່ອງຂອງເອົາມາມື້ນີ້ໄດ໋ນີ້ ເຕັມເບິດ. ຫ້ອງນີ້ເນາະ ແມ່ນບໍ່? ໂດຍ. ອັນນີ້ເຮັດແນວໃດ ປະລົງຊີ້ເລີຍແມ່ນບໍ່? ແມ່ນ. ອໍ ຜູ້ໃດນອນໃນຫ້ອງ? ນ້ອງກັນ. ນ້ອງຕັນກັບນ້ອງເອງບໍ່? ໂດຍ. ສອງເອື້ອຍນ້ອງຢູ່ໃນເນາະ. ໂດຍ. ທາງນີ້ເປັນພໍ່ກັບແມ່ບໍ່? ແມ່ນ. ເປັນພໍ່ກັບແມ່. ໂອ້ ຄັກໆໆ ພີ່ນ້ອງເນາະ ມີລູກຕຸງລູກຕິ່ງອີກໄດ໋. ນັ່ງກິນເຂົ້າເນາະ ຂຶ້ນມາແຕ່ດຳນາ. ໂອ້ ຄັກເດ້ນີ້. ໂດຍ. ລົມເຢັນໆ. ຕຽມພ້ອມແລ້ວນະເນາະ. ໂດຍ. ເຂົ້າຕົ້ມກໍຫໍ່ ຫໍ່ແລ້ວເຂົ້າຕົ້ມ. ໂດຍ. ໂອ້ ຍັງບໍ່ໄດ້ຕົ້ມ. ຍັງບໍ່ໄດ້ຕົ້ມບໍ່? ມື້ອື່ນ ມື້ອື່ນບໍ່ໄດ້ຕົ້ມ. ມື້ອື່ນພຸ້ນຈັ່ງໄດ້ຕົ້ມນະ. ໂດຍ. ອໍ ຫໍ່ໄວ້. ໂດຍ. ອໍ ຄັກແນ່ດີເດີພີ່ນ້ອງເດີເນາະ. ເອົາ ງາມໆ ພຸ້ນແດ່ນີ້ ຂະໜາດເຮົາດຽວເບິ່ງທາງນີ້ກໍເຫັນບໍ່? ເດີ ຢູ່ຂ້າງຫຼັງເປັນປ່າ. ຍາມແມງຈັກຈັ່ນໄປຫາຕິດແມງຈັກຈັ່ນແລ້ວເຮີ້ຍ. ໂດຍ. ເຄີຍຕິດຢູ່ບໍ່? ເຄີຍຕິດຢູ່ ເຄີຍຕິດຢູ່ ເຄີຍຕິດຢູ່ຕິ? ໂດຍ. ມັນບໍ່ມີຕັງ. ບໍ່ມີຕັງ. ໂດຍ. ອ້າວ ແຕ່ເກົ່າເອົາຢູ່ໃສແຕ່ເກົ່າ? ຊື້ ຊື້ ຊື້ບໍ່ແຕ່ເກົ່າ? ບັ້ງລະ 5000. ເຂົາເຈົ້າເຮັດຢູ່. ໂອ້ ດຽວນີ້ບໍ່ມີ ບໍ່ມີໃຜເຮັດເລີຍ. ເອົາ ເຮັດເອງແລ້ວ ແຕ່ຂ້າວ່າແຕ່ກີ້ຍັງໄປຫາບັກເອົາເບິດມື້ເບິດເວັນແຕ່ກີ້. ຂຶ້ນນະພີ່ນ້ອງ ແຕ່ກີ້ຂຶ້ນໄປບັກຢາງ ໂອ້ຍ ສ່ຽງໆ ຄາວແຕ່ກີ້ໄດ໋. ດຽວນີ້ດອກພີ່ນ້ອງ ຢ່າແລ້ວ ແມງຈັກຈັ່ນກໍບໍ່ໄດ້ໄປຕິດແລ້ວດຽວນີ້. ແມງຈັກຈັ່ນກໍບໍ່ໄດ້ໄປຕິດແລ້ວພີ່ນ້ອງເດີ. ເນາະ ຄັກແລ້ວພີ່ນ້ອງ ງາມເນາະ. ສະພາບບ່ອນເພິ່ນຢູ່ເດີພີ່ນ້ອງເດີ. ສ່ວນບ່ອນໜຶ້ງເຂົ້າໜຶ້ງນ້ຳຢູ່ຕາລ່າງບໍ່? ໂດຍ. ຢູ່ຕາລ່າງຄືເກົ່າ. ພຸ້ນແຫຼະເນາະ ບ່ອນເກົ່າພຸ້ນແຫຼະເນາະ ແມ່ນບໍ່? ໂດຍ. ພຸ້ນແຫຼະ ບ່ອນພຸ້ນແຫຼະ ມັນຈັ່ງ ອັນນ່າ ເປັນລະບຽບຕ່າງຫາກເລີຍວ່າຊັ້ນຫັ້ນນະ. ຢູ່ພີ້ກໍເປັນບ່ອນພັກບ່ອນເຊົາ. ພໍດີເລີຍແຫຼະພີ່ນ້ອງເນາະ ນີ້ເນາະ. ອັນນີ້ພໍດີເລີຍ ພໍດີກັບອັນນ່າບ່ອນນອນເລີຍ. ມີສາດນຳແດ່ເດີ ສາດສອງຜືນເດ້ພີ່ນ້ອງເອີຍນີ້ ມຸ້ງສອງອັນ. ໝອນສີ່ເນາະ ຜ້າຫົ່ມ ຜ້າຫົ່ມເທົ່າໃດກໍເພິ່ນວ່າ? ຜ້າຫົ່ມສອງ ຜ້າຫົ່ມສອງເນາະ. ໂດຍ. ຜ້າຫົ່ມສອງ ທີ່ນອນສອງ ໝອນສີ່ ມຸ້ງສອງ ສາດສອງ ຄັກແນ່. ເອົາໆ ພຸ້ນແຫຼະ ດີໃຈນຳ ມື້ວັນຄານ. ໂດຍ. ຕຽມພ້ອມເນາະ. ໂດຍ. ເດີ ທາງອ້າຍໄລບໍ່? ແມ່ນ. ທາງບ່າວໄລເພິ່ນເດ້ພີ່ນ້ອງ ຜູ້ທີ່ວ່າພາເພິ່ນຂຶ້ນເຮືອນຂຶ້ນຊານ. ແຕ່ພໍ່ເຈົ້ານະເມືອບ້ານບໍ່? ເມືອຫາເຂົາເຈົ້າຢູ່. ເມືອຫາເຂົາເຈົ້າ. ໂດຍ. ເມືອຫາມາຂຶ້ນເຮືອນຂຶ້ນຊານນີ້ລະວະ? ໂດຍ. ມາຂຶ້ນເຮືອນ ຫາແມ່ຄົວນຳໄດ້ບໍ່ເນາະ? ແມ່ຄົວນຳພ້ອມໄດ້ຕິ? ໂດຍ. ໂອ້ ຄັກໆໆໆ ບັນຍາກາດແດດແບບນີ້ນະ ຍັງໂຊກດີທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນເຈາະນ້ຳໃຫ້ເນາະນ້ອງເນາະ. ໂດຍ. ຊັ້ນແລ້ວກໍຊິອຸກອີກ ໄປເອົານ້ຳ ໄປເອົາຢູ່ໃສແຕ່ເກົ່າ? ໜອງ. ເອົານ້ຳໜອງ. ໂດຍ. ເຄີຍບົກຢູ່ບໍ່? ນ້ຳໜອງບົກບໍ່ ນ້ຳໜອງ? ບົກຢູ່. ບົກບໍ່? ໂດຍ. ຢາກລຳບາກເນາະແຕ່ກີ້ເນາະ. ໂດຍ. ຫຼິ້ນກໍຈົນເປັນຂີ້ເປັດ ຫຼາຍໆຄົນຫຼິ້ນນະ. ອໍ ມື້ວານນີ້ກໍໄປເອົາເດ້. ໂອ້ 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 ຂຶ້ນລົດນຳເຂົາ. ໂອ້ ໄປເອົາໃນຫ້ວຍຕາປາດ ຫ້ວຍຕາປາດ. ແມ່ນບໍ່? ໂດຍ ໂດຍ ໄປເອົານ້ຳ. ເອົານ້ຳມັນໄດ໋. ແມ່ນ ໄປເອົານ້ຳກິນ. ໂອ້ ຫານ້ຳກິນຢູ່ພຸ້ນ. ໂດຍ. ໄປຂຸດນ້ຳສ້າງກັນບໍ່? ບໍ່ ເຂົາເຈົ້າຂຸດແຕ່ເຫິງ. ເຂົາເຈົ້າຂຸດແຕ່ເຫິງ ມັນເປັນນ້ຳສ້າງເກົ່າ. ໂດຍ. ໂອ້ ເຂົາໃສ່ໄມ້ໃຫ້ໄດ້ສາມ ສອງສ້າງ. ສ້າງອັນນ່າ ໃສ່ທໍ່ນະ ໃສ່ທໍ່ໄມ້ເນາະ. ເອີ້ນວ່າຫຍັງກໍ ຫຼໍ່ສ້າງເນາະ. ໂອ້ ຫາງນ້ຳນະ ບໍ່ເຄີຍບົກບໍ່ ນ້ຳສ້າງກິນນີ້? ບໍ່ ບໍ່ເຄີຍບົກ ຄັນໄກ່ ແຖວນີ້ຢາກບົກເດ້. ເອີ ຖືລົດໄຖໄປໄດ້ ເຂົາເອົາໄມ້ແປ້ນນີ້ ຖືຈັກໄປນຳເຂົາເຈົ້າ. ໂອ້ ຖຽງນີ້. ເອົາມື້ວານນີ້. ໂອ້ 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 ແຕ່ວ່າຍັງໂຊກດີທີ່ມີນ້ຳໃຊ້ເນາະນີ້ເນາະ. ໂດຍ. ຫຍຸ້ມເອົາໂລດພີ່ນ້ອງເນາະ. ຄັນໝູ່ບໍ່ໄດ້ ຄັນເຂົາເຈົ້າບໍ່ໄດ້ໄປເອົາ ກໍກິນຢູ່ໃນນີ້. ກິນຢູ່ນີ້ເລີຍ. ໂດຍ. ເອົາແລ້ວ. ມັນກໍບໍ່ໄດ້ຈາງໃດ. ບໍ່ໄດ້ຈາງປານໃດບໍ່ນີ້? ໂດຍ. ໂອ້ ກິນນີ້ ມັນເປັນໂຄກ. ຫາກໍໄປເອົາມື້ວານນີ້. ຫາກໍໄປເອົາມື້ວານນີ້. ໂດຍ. ເອົາ ລາງເທື່ອບາງທີມັນຫຼາຍຄົນເດ້ມາເນາະ. ໂດຍ. ບາງຄົນເຂົາວ່າບໍ່ກິນນ້ຳກັອກເນາະ. ໂດຍ. ນ້ຳສ້າງດີກວ່າວ່າຊັ້ນນະ. ໂດຍ. ໂອ້ຍ ໄອແທ້ໆ ພີ່ນ້ອງເອີຍ. ສະບາຍແລ້ວພີ່ນ້ອງເນາະ ອາບນ້ຳອາບໃນ ບ່ອນນ້ຳບ່ອນອາບເພິ່ນກະມັນສະຫວາດສະເຫວີຍເບິດແລ້ວ ມັນ ອັນນ່າ ເປັນພື້ນທີ່ທີ່ວ່າກວ້າງຢູ່ເດ້ພີ່ນ້ອງເອີຍເນາະ ກວ້າງໆ ແຖວນີ້ ແຕ່ວ່າມັນເປັນປ່ານຳແດ່. ໂດຍ. ມີແຕ່ລະວັງຫັ້ນແຫຼະເດີ ໄປຫັ້ນໄປນີ້ກະ ແຖວນີ້ມັນຈັ່ງມີໜາມຫຼາຍ ລະວັງເອົາ. ແມ່ນ. ນີ້ໜາມ ຊັບໜາມ ໜາມແທງເນາະ ລະວັງເອົາ ລະວັງເອົາ. ມີໃຜແດ່ເນາະ ຊິມາມື້ວັນຄານນີ້ ຈັ່ງວ່າຕິ. ໂດຍ. ລໍລຸ້ນເບິ່ງເນາະ. ໂດຍ. ບໍ່ໄດ້ມາເຫິງເຕີບແລ້ວ ອ້າຍກໍມາຕັ້ງແຕ່ມື້ໃດເນາະ ມື້ນະ ມາພ້ອມກັບທາງບ່າວແສນເພິ່ນ ພີ່ນ້ອງເອີຍ. ຜ້າໄມ້ກະຈາດກໍພໍດີເລີຍ ຜ້າໄມ້ກະຈາດເນາະ. ໂດຍ ເຫຼືອຫ້າແຜ່ນ. ໂອ້ ຍັງເຫຼືອຫ້າແຜ່ນ. ໂດຍ. ເອີ ຢູ່ດອກຫ້າແຜ່ນນະ ກະເຮົາຍັງຊິມີໄວ້ອີກເນາະ. ໂດຍ. ໄວ້ເຮັດນັ້ນເຮັດນີ້ພ້ອມແດ່ ບ່ອນຂັງ ບ່ອນຢູ່ຄົວກິນນຳພ້ອມ. ໂດຍ. ມັນຈັ່ງເດືອນນະດີແລ້ວພີ່ນ້ອງເນາະ ໃຄກວ່າບໍ່ພໍ. ຕໍ່ໄປເຮົາຍັງຊິເຮັດນັ້ນເຮັດນີ້ຢູ່ຫັ້ນນະ. ໂທ້ ຕື່ນເຕັ້ນຢູ່ບໍ່ ຊິໄດ້ຂຶ້ນເຮືອນໃໝ່ນີ້? ຕື່ນເຕັ້ນ. ຕື່ນເຕັ້ນຢູ່ເນາະ. ໂດຍ. ມື້ນັ້ນ ໂອ້ຍ ອັນນີ້ຕອນເຮັດນີ້ຈື່ກັນຢູ່ບໍ່ນີ້? ຖຽງນີ້ ຫຼືວ່າເກີດມາກໍແບບນີ້ໂລດ? ຖຽງຕົວນະ ນີ້ຖຽງອັນນີ້ນະ ເຮືອນຕົວນີ້ ມັນນ້ອຍນະ. ເຮັດນຳກັນເລີຍແມ່ນບໍ່? ໂດຍ. ໂອ້ ທັນໄດ້ເຮັດຢູ່ ທັນໄດ້ເຮັດ ທັນໄດ້ເຮັດຢູ່ເນາະ. ແບກໄມ້ແບກຕອກຢູ່ ແບກໄມ້ແບກຕອກນຳຢູ່. ໂດຍ. ຈົນຂຸດເສົາກໍເຮັດ. ໂອ້ ເຮັດໄດ້ໃຫ້ມັນເຊບາດນີ້. ເອົາ ໃຫ້ເຊ ແຕ່ກີ້ມັນບໍ່ໄດ້ເຊເນາະ. ບໍ່ ທຳມະດາ. ອໍ ໂຍດລົງ ໂຍດລົງ ໂຍດລົງໄປ ເຫັນບໍ່ ຄ້ຳແຮງເຕັກເນາະ. ພໍ່ບໍ່ເຮັດນະ? ພໍ່ ບໍ່ໄດ້ມີຈ້າງໃຜລະວ່າ? ບໍ່ ນ້ອງແບກໄມ້ໃຊ່ປະ? ກໍແບກແຄ່ນ້ອຍໆ ກໍແບກ ຊ່ຳແບກໄດ້. ມີແຕ່ຄອບຄົວກັນເອງເລີຍ? ໂດຍ. ອໍ ມາຊ່ອຍ. ມາຊ່ອຍບໍ່? ໂດຍ. ແບກໄມ້. ພີ່ນ້ອງເອີຍ ບັດນີ້ກໍປະໄປຫັ້ນແຫຼະ ບ່ອນໄວ້ຖ້ວຍໄວ້ບ່ວງເນາະ. ໂດຍ. ບັດນີ້ໄດ້ບ່ອນໄວ້ຖ້ວຍໄວ້ບ່ວງ ບັດນີ້ນອນຢູ່ຫັ້ນ ຫາກປັດຈຸບັນນີ້ກໍນອນຢູ່ຫັ້ນບໍ່ດຽວນີ້? ໂດຍ ໂດຍ ນອນຢູ່ຫັ້ນ. ຍັງບໍ່ໄດ້ຂຶ້ນ ຍັງບໍ່ໄດ້ຂຶ້ນນອນບໍ່ໄດ້ ຍັງບໍ່ໄດ້ຂຶ້ນຕົວນີ້ນອນບໍ່ໄດ້ເນາະ. ໂດຍ. ຄະລຳ ເພິ່ນເວົ້າວ່າຄະລຳບໍ່? ໂດຍ. ໂອ້ ເອີ ໃຫ້ນອນຈົນເທົ່າຮອດມື້ມັນພຸ້ນແຫຼະເນາະ. ໂດຍ. ຮອດມື້ມັນກໍແລ້ວ ແລ້ວກໍຂຶ້ນມານອນ. ຮອດບໍ່ຢາກຢູ່ບ່ອນເກົ່າບາດນີ້ຕິ? ໂດຍ. ເອີ ຄັນຢູ່ບ່ອນເກົ່າແລ້ວມັນຄືວ່າແຫຼະພີ່ນ້ອງເອີຍເນາະ ແຕກຕ່າງກັນໂລດໃດເນາະ. ນອນແລ້ວກໍຕື່ນຊ່ວຍຄືເກົ່າໄປຈັກບາດນີ້ເນາະ. ບໍ່ດອກ. ເອີໆ ເນີ່ຍ ເຄີຍຕື່ນແຕ່ເຊົ້າຢູ່ບໍ່? ໂດຍ. ຕື່ນແຕ່ເຊົ້າຢູ່. ດີແລ້ວ ດີແລ້ວ. ເອົາ ໄຮ່ນາຕາກ້າທາງໃດກໍ ໄຮ່ນາສູ່ເຈົ້ານະ? ຢູ່ດົງພະຍາງ ດົງພະຍາງ. ເອົ້າ ຄິດວ່າຢູ່ໂຕນີ້ ບໍ່ແມ່ນບໍ່ແທນ? ບໍ່ມີ ມີແຕ່ຂອງອາ ມີແຕ່ຂອງອາ ໂດຍ ຂອງຍ່າ ເຂົາແບ່ງໃຫ້ຢູ່ແຕ່ນາດົງໄກ່ ດົງ ໂອ້ ບໍ່ແມ່ນຢູ່ນີ້ ຄວາມຫ້ວຍໄປ ຄວາມຫ້ວຍ ແຕ່ວ່າບ່ອນປຸກຂອງຕົວເອງ ບ່ອນປຸກນີ້ເປັນເພິ່ນປັນໃຫ້ ໂດຍ ໂອ້ ແຕ່ວ່າເພິ່ນບໍ່ປັນນາໃຫ້ແຖວນີ້ເນາະ ໂດຍ ບໍ່ປັນນະ ເພິ່ນເອົາຢູ່ພຸ້ນ ໂອ້ ທາງພີ້ກະເອື້ອຍນ້ອງຫຼາຍແລ້ວພຸ້ນ ໂອ້ ໄກເຕີບບໍ່? ໄກ ໄກ ມີຖຽງນາຄົນແບບນີ້ຢູ່ບໍ່? ມັນເປັນດົງບໍ່ ຫຼືວ່າຈັ່ງໃດ? ເປັນດົງ ບໍ່ມີ ບໍ່ມີບໍ່? ມີແຕ່ຍາມຝົນເດ້ ມີແຕ່ຍາມຝົນ ໂດຍ ຍາມແລ້ງເຂົາກໍເຂົ້າບ້ານງຽບ ງຽບນີ້ເນາະ ໂດຍ ມີແຕ່ຖຽງນ້ອງລະຢູ່ນະ ເອີຍເນາະ ໂດຍ ຖຽງນ້ອງກໍຫຼຸດກວ່າເຮົານີ້ອີກ ໂອ້ຍ ເສົາມັນສ່ຳນີ້ລະ ເສົານ້ອຍໆອີກ ໂດຍ ເອົາແຫຼະ ຄືບໍ່ຫາໃຫຍ່ກວ່າເອີຍເນາະ ເຊເອົາໄມ້ຄ້ຳບັກຫຼາຍໆໜຶ່ງ ໂອ້ ເອົາໄມ້ຄ້ຳບັກຫຼາຍໆໜຶ່ງ ໂອ້ ມັນເປັນຫຍັງ ເປັນດົງບໍ່ແຖວນະ? ໂດຍ ຫັ້ນ ເປັນດົງຄືບໍ່ເຮັດໃຫຍ່ແດ່ນ້ອງຕັນ ບ້ານດົງຕິ ດົງຫ້ວຍຍາງ ດົງຫ້ວຍຍາງ ໂດຍ ແຕ່ໄມ້ກໍຢາກອຶດບໍ່ໄມ້ນີ້ ຫຼືວ່າຈັ່ງໃດ? ມີຢູ່ໄມ້ກະ ມັນບໍ່ມີເວລາເຮັດ ເອີຍເນາະ ພຸ້ນ ເວົ້າສະດີບໍ່ ພຸ້ນ ເວົ້າກັບແມ່ເຈົ້ານະ ແມ່ນຢູ່ເນາະ ພຸ້ນແຫຼະເດີ ມື້ນີ້ນະ ທາງອ້າຍເອງກໍຊິຂຶ້ນໄປເຊໂປນເດີ ໂດຍ ມີແຕ່ວ່າພາກັນເອົາເຄື່ອງເອົາຂອງມາໃຫ້ນ້ອງໆນີ້ແຫຼະ ມື້ນີ້ເດີ ຕຽມພ້ອມພຸ້ນແຫຼະ ໂດຍ ຊາຂອງເຈົ້າຂອງນີ້ຕຽມພ້ອມຫຍັງນຳແດ່ແລ້ວນີ້? ອັນນີ້ເສື້ອຜ້າໜ້າແພນີ້ມີແລ້ວບໍ່ນີ້? ເປັນນີ້ຂອງທາງນ້ອງໆເອງ ບໍ່ມີແລ້ວຕິ? ໂດຍ ເນາະ ເບິດຫຼາຍເຕີບໄດ໋ ຊື້ນີ້ກໍໄດ້ ໂດຍ ແລະ ມີແຕ່ວ່າດຽວລົງມາທັນ ກໍຈະໄດ້ກິນອັນນ່າ ຕົ້ມໄກ່ນຳເດີ ໂດຍ ໂອເຄນ້ອງ ມາ ສະບາຍດີມາ ສະບາຍດີ ໂອ້ຍ ເອົາ ຖ້າບ່າວສະດີເພິ່ນຢູ່ນີ້ເດີ ໂດຍ ເພິ່ນຊິເຂົ້າມາຢູ່ພີ່ນ້ອງເອີຍ ຮະ ຖືວ່າງາມ ເບິ່ງ ສ່ອງເບິ່ງກ່ອນເດີ ສະເດີ ສ່ອງເບິ່ງກ່ອນພີ່ນ້ອງ ໂອ້ຍ ໄຂປະຕູເຂົ້າມາແບບນີ້ ເດີ ໂອ້ ເຂົ້າຕົ້ມເພິ່ນບໍ່ນີ້? ຫໍ່ຮຽບຮ້ອຍໄດ້ ໂອເຄ ໂອເຄ ນ້ອງໆເດີ ດີໃຈນຳ ດີໃຈ ດີໃຈນຳພີ່ນ້ອງເອີຍເນາະ. ບັນໄດກໍງາມ ໄປຊັ້ນພີ່ນ້ອງເນາະ ຄືຊິປະມານນີ້ແຫຼະ ຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ ຝາກ FC ທຸກໆທ່ານ ເປັນກຳລັງຈິດກຳລັງໃຈໃຫ້ແດ່ເນາະ. ຊ່ວງນີ້ກໍຊ່ວງແດດແລດພີ່ນ້ອງເນາະ ໄປທາງໃດມາທາງໃດກໍໜ້າຫຍຸ້ງ ໜ້າຫຍຸ້ງແດ່ ມັນແຫມ ແຫມ ແຫມເລີຍ ກະຕາກະຫິບເລີຍເນາະ. ເອົາຊັ້ນເນາະ ດີໃຈນຳເພິ່ນ ທີ່ເພິ່ນໄດ້ເຮືອນໄດ້ຊານຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ດີມີແຮງຫັ້ນແຫຼະເນາະ. ໄປຊັ້ນ ຝາກ FC ທຸກທ່ານເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ສະບາຍດີ ສະບາຍດີ.